ຄັບ ສະບາຍດີທຸກຄົນ ມື້ນີ້ໄດ້ໄປໄຮ່ຄືເກົ່າພີ່ນ້ອງ ໄປໄຮ່ ນີ້ຄືຖຽງໄຮ່ ຝົນຕົກຕະຫຼອດ ທາງຫຼັງຄືເພພີ່ນ້ອງ ຖຽງເພແລ້ວ ເອົາມາຍ່າງຕິດນະ ຝົນນີ້ ໂອ້ ບໍ່ອຳນວຍຄວາມສະດວກ ຝົນຕົກຕະຫຼອດ ໄປໄຮ່ກໍຕ້ອງໃສ່ເສື້ອກັນຝົນ ຕົກທຸກມື້ ຝົນຕົກໄດ້ປະມານອາທິດກວ່າ ມື້ນີ້ໄດ້ໄປເບິ່ງເຄື່ອງປູກຂອງຝັງຢູ່ໄຮ່ພີ່ນ້ອງ ໂອ້ ເຄື່ອງປູກຂອງຝັງນີ້ກໍງາມເດ້ ປະເພດໝາກແຕງ ແລ້ວກໍໝາກແຕງ ແລ້ວກໍຜັກເຕົ້າ ມີຫຼາຍຢ່າງເນາະພີ່ນ້ອງ ທີ່ປູກງາມ ແຕ່ວ່າເສຍດາຍທີ່ເຂົ້າບໍ່ງາມພີ່ນ້ອງ ປີນີ້ ເພາະວ່າຊ່ວງເດືອນກ່ອນ ເດືອນ 6 ເນາະ ເພາະວ່າແດດຫຼາຍໂພດ ແຫ້ງແລ້ງ ແລ້ວກໍຕົກມາຮອດເດືອນ 7 ນີ້ ຝົນຕົກ ແຕ່ວ່າຫາກໍຕົກໄດ້ອາທິດໜຶ່ງທີ່ເວົ້າໄປເມື່ອກີ້ພີ່ນ້ອງ. ນີ້ໄປເກັບເຄື່ອງປູກຂອງຝັງນີ້ ໂອ້ ສຸດຍອດ ງາມ. ໃຫ້ພີ່ນ້ອງເບິ່ງບັນຍາກາດເນາະ ຢູ່ໄຮ່ ໄປພີ່ນ້ອງ. ນີ້ຄືບັນຍາກາດຢູ່ໄຮ່ພີ່ນ້ອງ ບັນຍາກາດກໍຈະປະມານນີ້ເນາະ. ໄປຢູ່ໄຮ່ ແຕ່ວ່າບໍ່ມີເຂົ້າພີ່ນ້ອງ ປີນີ້ ເປັນເພາະວ່າແຫ້ງແລ້ງ ຫຍ້າຄວາມຕຶບ. ນັ້ນກໍຄືເມຍຂອງຂ້າພະເຈົ້າພີ່ນ້ອງ ໄປເກັບຜັກເຕົ້າເນາະ ເກັບເຄື່ອງປູກຂອງຝັງທີ່ໄປປູກ. ນີ້ກໍແມ່ນສາລີ ບໍ່ງາມພີ່ນ້ອງ. ນີ້ຕົ້ນສາລີ ປາດໂທ້ ຈະອອກໄປທາງນອກຝົນກໍຕົກເນາະ ຢູ່ຖຽງ. ນີ້ກໍເປັນຜັກທີ່ອັນນ່າ ໄປເກັບມາເນາະ ໄດ້ເກັບມາກ່ອນ. ນີ້ ປາດໂທ້ ຜັກເຕົ້າຄວາມງາມພີ່ນ້ອງ ສຸດຍອດເລີຍ. ເລື່ອງຜັກນີ້ຖືວ່າງາມພີ່ນ້ອງ ຄວາມງາມ ເບິ່ງ ອອນຊອນເດ້ ຮວງຄວາມໃຫຍ່ ນີ້ສ່ຳນິ້ວກ້ອຍເລີຍ ສ່ຳກັນເລີຍເດ້ພີ່ນ້ອງ. ໂອ້ ອັນນີ້ໃຫຍ່ເດ້ ນີ້ ເບິ່ງ ນີ້ຄືໝາກແຕງ ໝາກແຕງ ໝາກແຕງປູກຢູ່ໄຮ່ ປະມານນີ້ເນາະ ອາດຈະບໍ່ງາມປານໃດ ເພາະວ່າປູກແບບທຳມະຊາດ ຈະປະມານນີ້ພີ່ນ້ອງ. ນີ້ຄືໝາກນ້ອຍ ນີ້ຄືໝາກຖົ່ວພີ່ນ້ອງ. ນີ້ໝາກແຕງ ໝາກແຕງນ້ອຍໆນີ້ ເກັບມາ. ຫຼັງຈາກເຮົາໄດ້ໝາກແຕງ ເຮົາກໍໄດ້ເຫັດເດ້ພີ່ນ້ອງ ໄດ້ເຫັດມອດ ຄວາມງາມ. ເກັບໄດ້ສ່ຳນີ້ ປະມານໂລໜຶ່ງພີ່ນ້ອງ ຄວາມງາມ. ໃຜແດ່ເນາະເຄີຍກິນເຫັດອັນນີ້ ໄປເກັບຢູ່ໄຮ່ເດ້ ຝົນຕົກມັນຈຶ່ງອອກມາເດ້ພີ່ນ້ອງ ເພາະວ່າຊ່ວງແລ້ວນີ້ຝົນບໍ່ຕົກເນາະ ແລ້ວກະບອກຊ່ວງນີ້ອອກ. ບັນຍາກາດຢູ່ໄຮ່ພີ່ນ້ອງ ທາງນັ້ນຄືປ່າຫວງຫ້າມເນາະພີ່ນ້ອງ ປ່າສະຫງວນ. ຝົນນີ້ຍອມແລ້ວເນາະ ນັ້ນຄືປ່າຫວງຫ້າມພີ່ນ້ອງ ນີ້. ບັນຍາກາດດີເດ້ພີ່ນ້ອງ ຝົນຕົກ ຈະມີໝອກຫຼາຍ. ນັ້ນຄືເສັ້ນທາງລົດໄປເມືອງນາແລ ຫາແຂວງຫຼວງນ້ຳທາ. ນີ້ກໍເປັນນ້ຳທາພີ່ນ້ອງ ນ້ຳໃຫຍ່. ຝົນຕົກຕິດຕໍ່ກັນຫຼາຍມື້ ນ້ຳຈະໃຫຍ່. ຟາກນັ້ນເປັນປ່າຫວງຫ້າມ ແຕ່ວ່າຟາກນີ້ເປັນປ່າຊົມໃຊ້ຂອງຊາວບ້ານເຮົາເນາະ. ເລີ່ມປູກຢາງເນາະພີ່ນ້ອງ ຊາວບ້ານກໍມາປູກຢາງ ແຖວຢາງ. ປະມານນີ້ພີ່ນ້ອງ ຢູ່ໄຮ່. ນີ້ ໂອ້ ບັນຍາກາດດີພີ່ນ້ອງ.